ສະບາຍດີລູກຄ້າໝົດທຸກຄົນ. ມື້ນີ້ເຮົາຊິມາຣີວິວເຄື່ອງເດີນປ່າເນາະ. ພໍດີວ່າເຮົາສັ່ງມາໄດ້ເຄື່ອງພວກເກັບສຽງບໍ ພວກຖັງລົມ ແລ້ວກະກ້ອງເດ້ເນາະ. ດຽວຊິມາອະທິບາຍ ແລ້ວກະແຈ້ງລາຄາລາຍລະອຽດແຕ່ລະລຸ້ນໃຫ້ເນາະ. ຕົວນີ້ເນາະ ທາງຮ້ານເຮົາມີກ່ອງສູບເນາະ ອັນນີ້ເນາະ. ກ່ອງສູບຕົວນີ້ຈະເປັນລຸ້ນກາງເນາະ ຕົວນີ້ນະ. ໂລໂກ້ຈະເປັນຫົວເສືອນີ້ເນາະ. ຕົວນີ້ຈະເປັນຕົວອັດລົມເນາະ ປ່ອຍລົມເນາະ ອັນນີ້ນະ. ດຽວຄລິບໜ້າຊິມາເຮັດວິທີສອນສູບລົມເນາະ ເພາະວ່າລູກຄ້າສ່ວນໜ້ອຍເນາະ ສ່ວນໜ້ອຍຍັງບໍ່ໄດ້ຮູ້ນຳໃຊ້ເນາະ ໃຫ້ພວກເຮົາໄດ້ສູບລົມ ແລ້ວກະໂທມາຫາວ່າສູບລົມບໍ່ເຂົ້າບໍ່ ອັນນີ້ອັນນັ້ນເນາະ. ດຽວຄລິບໜ້າເຮົາຊິມາຣີວິວເຮັດກ່ອງສູບໃຫ້ເນາະ ເພາະຄລິບນີ້ເຄື່ອງຍ່ອຍມັນຫຼາຍເນາະ. ກ່ອງສູບນີ້ເນາະ ລາຄາ 750,000 ເນາະ. ໄດ້ສາຍ ແລ້ວກະໄດ້ຕົວມືຈັບນີ້ເນາະ ໄດ້ກົງເຕີຕົວນີ້ເດ້ເນາະ. ມັນຈະເປັນຕົວສີດຳທາງໃນນີ້ເດ້. ຕົວນີ້ມັນຈະມີສອງລຸ້ນເນາະ ລຸ້ນໜຶ່ງຈະເປັນສີຂາວເນາະ ຕົວນີ້ຈະເປັນສີດຳ ຕົວນີ້ຕົວດີເນາະ. ຕົວນີ້ຈະເປັນຊຸດຊ້ອມກ່ອງສູບເນາະ ມີນ້ຳຢາ ແລ້ວກະມີພວກໂອໂລໂອລິງຢູ່ໃນນີ້ເນາະ. ຕົວນີ້ເປັນຟອຍເນາະ ຟອຍໃສ່ສາຍກ່ອງສູບຕົວນີ້ເນາະ. ຕົວນີ້ຫັນອອກແລ້ວ ຢູ່ໃນນີ້ມັນຈະມີຟອຍເນາະ. ຕົວນີ້ເປັນຕົວກາງຂີ້ເຫຍື້ອວ່າຊັ້ນເນາະ ຕົວນີ້ນະ ໃຫ້ລູກຄ້າຮູ້ເນາະ. ຕົວນີ້ລາຄາ 750,000 ເນາະ. ເຄື່ອງບໍ່ມີເກັບປາຍທາງເນາະ ມີແຕ່ຕົ້ນທາງເລີຍເນາະ. ເຮົາຝາກຂົນສົ່ງໄດ້ເນາະ ອັນນີ້ເນາະ. ຕໍ່ໄປເນາະ ຕໍ່ໄປຈະເປັນກ້ອງເນາະ ລຸ້ນນີ້ເນາະ. ລຸ້ນນີ້ຈະເປັນກ້ອງດິສຄັຟເວີຣີເນາະ 3-12x42 ເນາະ. ລຸ້ນນີ້ຈະມີໄຟໃນເລນເນາະ ລຸ້ນນີ້ເນາະ. ນີ້ໄຟໃນເລນ ຊິເຫັນແຈ້ງບໍ່ນະ? ມັນຈະມີສອງສີເນາະ. ສີໜຶ່ງເປັນສີແດງ ສີແດງເນາະ. ມີແຕ່ລູກຄ້າຢາກໄດ້ກ້ອງນີ້ກໍຕິດຕໍ່ມາຫາເນາະ ຕິດຕໍ່ມາຫາທາງວອດແອັບມາຫາເນາະ. ເຮົາຊິເຮັດຄລິບລາຍລະອຽດໃຫ້ເບິ່ງອີກເທື່ອໜຶ່ງເນາະ. ອັນກ້ອງດິສຄັຟເວີຣີນີ້ລາຄາແມ່ນ 1,100,000 ເດີ ນີ້ນະ. ຕົວນີ້ມີພ້ອມຂາຍເນາະ. ຕໍ່ໄປເປັນກ້ອງ BSA ເນາະ. ຕົວນີ້ຈະເປັນອິນໄຊນານະນີ້ເນາະ. ຕົວນີ້ຈະມີໝາຍຈັບເບິ່ງກາງໜ້ອຍນີ້ເນາະ. ຕົວນີ້ລາຄາຢູ່ທີ່ 2 ລ້ານເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ລູກນີ້ຈະເປັນລູກມໍເຕີເນາະ. ຕົວນີ້ຈະເປັນກັບສີເຫຼືອງຂອງໂຮງງານຫວຽດອັນນີ້ນະ. ຕົວນີ້ສັ່ງໂດຍຕົງມາທາງຫວຽດເນາະ. ລູກຕົວນີ້ມັນຈະແຂງເນາະ ແຂງ ແລ້ວກໍງາມເນາະ ອັນນີ້ເນາະ. ຕົວນີ້ກັບໜຶ່ງນີ້ 150,000 ເນາະ. ກັບໜຶ່ງນີ້ມີ 280 ຫາ 300 ລູກເດີ. ເພາະວ່າເຮົາສັ່ງມານີ້ ເຮົາສັ່ງເປັນກັບເປັນກັບມາເດ້ເນາະ. ບາງກັບເຂົາກໍໃສ່ຄົບ ບາງກັບເຂົາກໍໃສ່ບໍ່ໄດ້ຄົບເນາະ. ແຈ້ງລູກຄ້າຮູ້ເນາະ ເພາະວ່າບາງຄົນຊື້ໄປວ່າ ເອົ້າ ຄືວ່າບໍ່ຮອດ 300 ເນາະ. ເພາະວ່າເຮົາບໍ່ໄດ້ເປັນຜູ້ໃສ່ເອງເນາະ ເຮົາສັ່ງເປັນກັບເປັນກັບນີ້ມາເນາະ. ຕໍ່ໄປຈະເປັນວາວອັນຄອນໂດເນາະ ດຽວນີ້ນະ. ນີ້ຈະເປັນວາວຄອນໂດເນາະ. ລູກຄ້າໜ້າຈະຮູ້ຫຼາຍເນາະ ຄົນທີ່ໃຊ້ຄອນໂດເນາະ. ນີ້ກະລິແກັດເນາະ ນີ້ນະ. ຕົວນີ້ ວາວຕົວນີ້ກໍມີພ້ອມຂາຍນະ ນີ້ນະ. ຕົວນີ້ລາຄາຢູ່ທີ່ 1,500,000 ເດ້ ອັນນີ້ນະ. ລູກຄ້າຄົນໃດທີ່ວ່າວາວເພແລ້ວບໍ່ ຫຼືວ່າວາວໃຊ້ງານບໍ່ໄດ້ແລ້ວກໍຕິດຕໍ່ມາຫາເນາະ. ຕົວນີ້ເຮົາບໍ່ໄດ້ມີຫຼາຍເນາະ ອັນນີ້ເນາະ ສັ່ງມາໄດ້ໜ້ອຍໜຶ່ງເດ້ເນາະ. ເພາະວ່າດຽວນີ້ຄອນໂດນີ້ຄ່ອນຂ້າງມີໜ້ອຍເລີຍເນາະ ໂຮງງານບໍ່ຄ່ອຍຜະລິດມາເລີຍເນາະ. ຕົວນີ້ວາວຄອນໂດ. ຕໍ່ໄປເປັນວາວປັບນອກເນາະ. ຕົວນີ້ເປັນວາວປັບນອກນີ້ນະ. ວາວປັບນອກນີ້ແນະນຳໃຊ້ພວກ MC ເນາະ. ພວກ MC ນີ້ໂອເຄຢູ່ ອັນວາວປັບນອກນີ້ນະ. ປັບຢູ່ບ່ອນນີ້ເນາະ. ມັນມີນັອດຕົວນີ້ເນາະ. ນັອດຕົວນີ້ມັນມີກະແຈຫັນໃສ່ເນາະ ກະແຈຫົກຫຼ່ຽມເນາະ. ຕົວນີ້ວາວປັບນອກລາຄາແມ່ນ 1,600,000 ເດີ. ຕໍ່ໄປຈະເປັນວາວກະລິແກັດ ວາວປັບໃນເນາະ Z1000 ເນາະ ອັນນີ້ເນາະ. ຕົວນີ້ໃຊ້ວາວຕົວນີ້ໃຊ້ແນະນຳນີ້ໃຊ້ລຸ້ນ K2 ເນາະ ໃຊ້ລຸ້ນ K2. ລາຄາທີ່ 1,500,000 ຄືກັບອັນວາວຄອນໂດນີ້ເນາະ. ຕົວນີ້ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຊື້ຫຼາຍເຮົາກໍໄລ່ລາຄາສົ່ງໃຫ້ເນາະ ອັນນີ້ເນາະ. ຕໍ່ໄປຈະເປັນຖັງນະ. ຖັງຕົວນີ້ຈະເປັນຖັງອາລູເນາະ 0.42 ນີ້ນະ. ຕົວນີ້ທາງໃນດຳເນາະ ນີ້ເນາະ. ຕົວນີ້ລາຄາຢູ່ທີ່ 850,000 ເດ້ນີ້ນະ. ຕົວນີ້ມັນມີ 3.5 ເດ້ເນາະ ນີ້ນະ 3.5 ນ້ອຍເນາະ ພໍດີຄືບໜຶ່ງເລີຍ. ຕົວນີ້ເປັນ 4.2 ນ້ອຍຫຼາຍເນາະ. ຕໍ່ໄປເປັນຖັງຄາບອນ 0.5 ເນາະ ນີ້ເນາະ. ຖັງຄາບອນ ງາມຫຼາຍໃນຖັງນີ້ເນາະ. ຖັງຄາບອນນີ້ລາຄາ 2 ລ້ານເດ້ ຕົວນີ້ນະ. ເຮົາມີພ້ອມສົ່ງໃຫ້ເນາະ. ຂອງລູກຄ້າທີ່ວ່າໃຊ້ຖັງອາລູມັນໜັກບໍ່ ກໍຢາກໄດ້ຖັງຄາບອນກໍສັ່ງນຳເຮົາກໍໄດ້ເນາະ ລາຄາ 2 ລ້ານເນາະ. ຕົວນີ້ຈະເປັນຖັງຕັດເນາະ ຖັງຕັດ ຫຼືວ່າກົ້ນຕັດເຂົາເອີ້ນເນາະ. ຕົວນີ້ເປັນ 0.45 ເນາະ ນີ້ເນາະ 0.45 ຍາວເນາະ ນີ້ເນາະ ຍາວ. ຕົວນີ້ນະ ຕົວນີ້ລາຄາຢູ່ທີ່ 600,000 ເນາະ ນີ້ນະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຕໍ່ໄປຈະເປັນເລົາເນາະ ເລົາເອພິກ ຕົວນີ້ຈະເປັນເລົາ TK ເນາະ ເລົາ TK. ຕົວນີ້ຈະເປັນຕົວ 12 ກຽວເດ້ ແລ້ວກໍຕົວ 10 ກຽວໄດ້ເໝືອນກັນນີ້ ຕົວ 10 ກຽວນີ້ ຕົວນີ້ຕົວ 10 ກຽວ. ລາວນີ້ເອົານຳເຮົານີ້ ເຮົາຮັບປະກັນ 6 ເດືອນໃຫ້ເດີ ຍິງບໍ່ຖືກກໍປ່ຽນໃໝ່ເນາະ. ໂຕນີ້ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ລາວກໍບໍ່ໄດ້ມີຫຼາຍເນາະ ມີແຕ່ໜ້ອຍໜຶ່ງເດ້ເນາະ. ອັນຕໍ່ໄປເກັບສຽງເນາະ ເກັບສຽງນີ້ເຮົາສັ່ງມາໄດ້ສີ່ລຸ້ນເນາະ ສີ່ລຸ້ນ. ເກັບສຽງໂຕນີ້ຈະເປັນໂຕອອກມາໃໝ່ລ່າສຸດນີ້ເນາະ ຄືຢູ່ລາວນີ້ຄ່ອນຂ້າງມີໜ້ອຍນະນີ້ເນາະ. ດຽວຊິມາຣີວິວທີທຳອິດໃຫ້ເບິ່ງເນາະ. ໂຕນີ້ນະ ໂຕນີ້ກັບໂຕນີ້ ມັນຈະຄືກັນເລີຍເນາະ ຄືກັນເລີຍ ແຕ່ວ່າໂຕນີ້ມັນຈະສັ້ນ ແລ້ວກໍໃຫຍ່ ອັນນີ້ນະ ອັນນີ້ມັນຈະໃຫຍ່ ໂຕນີ້ມັນຈະນ້ອຍ ແລ້ວກໍຍາວ. ໂຕນີ້ເຂົາເຮັດມານີ້ມັນມີສອດໂຕນີ້ເນາະ ໂຕນີ້ມີສອດໂຕນີ້ໃສ່ ແລ້ວກໍໃສ່ແຫວນໂຕນີ້ ໃສ່ໄດ້ຫ້າເດ້ເນາະ ໃສ່ໄດ້ຫ້າ ແລ້ວກໍງາມເນາະ ແບບນີ້ງາມເນາະ ງາມຫຼາຍນີ້ນະ. ງານເຂົາລະອຽດເນາະ ລຽບດີ ແລ້ວກໍງາມ. ໂຕນີ້ ເກັບສຽງໂຕນີ້ຈະເປັນໂຕອອກໃໝ່ເນາະ ອອກໃໝ່ແລ້ວກໍເບົາອີກເນາະ ເບົາກວ່າລຸ້ນນີ້ເນາະ. ລຸ້ນນີ້ຄ່ອນຂ້າງໜັກກວ່ານິດໜຶ່ງ ໂຕນີ້ເບົາກວ່ານີ້ ນ້ອຍແລ້ວກໍເບົາເນາະ. ໂຕນີ້ນີ້ລາຄາຢູ່ທີ່ 850,000 ເດີ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ໂຕອອກມາໃໝ່ນີ້ເນາະ. ໂຕນີ້ປະກອບມາກໍຄືແບບນີ້ເລີຍ ໂຕນີ້ເບົາ ເບົາແຮງອັນນີ້ນະ. ອັນຕໍ່ໄປຈະເປັນລຸ້ນນີ້ເນາະ ລຸ້ນນີ້ລູກຄ້າໜ້າຈະໃຊ້ຫຼາຍເລີຍເນາະ ທາງປາຍມັນຈະເປັນສີທອງນີ້ເນາະ. ໂຕນີ້ນະ ໂຕນີ້ກ່ຽວໃສ່ແຫວນອັນນີ້ນີ້ ໂຕນີ້ຈະມີຫົກແຫວນເນາະ ອັນນີ້ນະ ໃສ່ນີ້ຈະມີຫົກແຫວນ ອັນນີ້ນະ. ແຕ່ວ່າທຽບແຫວນງາມນີ້ບໍ່ເທົ່າໂຕນີ້ເນາະ ໂຕນີ້ມັນງາມກວ່າ. ໂຕນີ້ເຂົາເອົາທອງເຮັດມາເນາະ ໂຕນີ້ເຂົາໜ້າຈະເອົາອາລູເຮັດ ອັນນີ້ນະ ມັນຈະຕ່າງກັນ ແລ້ວກໍລາຄາກັນມັນຈະຕ່າງກັນນິດໜຶ່ງເນາະ. ໂຕນີ້ລູກຄ້າເອົາກໍຫຼາຍ 750,000 ໃຫ້ເນາະ ໂຕນີ້ເນາະ ໂຕນີ້. ຕໍ່ໄປກໍໂຕນີ້ເນາະ ໂຕນີ້ກໍຄືກັບໂຕທີ່ຫາກໍຣີວິວທຳອິດ ຣີວິວທຳອິດເນາະ ຂໍໂທດນະ ຣີວິວທຳອິດໂຕນີ້ນະ. ໂຕນີ້ມາໃສ່ ເອົາມາຂາຍໄດ້ດົນແລ້ວເນາະ ນີ້ເນາະ ລຸ້ນນີ້ນະ. ລຸ້ນນີ້ມັນໃສ່ໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດແຫວນເລີຍເນາະ ອັນນີ້ເນາະ ໃສ່ເຈັດແຫວນ ແຕ່ວ່າໂຕນີ້ບໍ່ມີໂຊອັດເນາະ ໂຊອັດຢູ່ໃນເນາະ. ຂໍ້ເສຍນິດໜຶ່ງນີ້ ມັນບໍ່ມີໂຊອັດຢູ່ໃນນີ້ ເວລາເຮົາຍິງໄປດົນແລ້ວ ໂຕນີ້ມັນຫຼຸດລົງມາເນາະ ໂຕນີ້ມັນຫຼຸດລົງມາ ມັນເຮັດໃຫ້ກ່ຽວທາງໃນມັນບໍ່ແໜ້ນດີເນາະ ເຮົາຕ້ອງໄດ້ຫັນຂຶ້ນເນາະ ໂຕນີ້ນະ. ແຕ່ມັນກໍບໍ່ໄດ້ມີບັນຫາຫຍັງເດ້ເນາະ ໃສ່ໄວ້ ຖ້າມັນຫຼຸດກໍມີແຕ່ເອົາອັນກະເຈເລີຍ ຫົກຫຼ່ຽມມັນຍັງຫັນໃສ່ກໍໄດ້ເລີຍເນາະ ໂຕນີ້. ໂຕນີ້ລາຄາຢູ່ທີ່ 800,000 ເດີ ອັນນີ້ນະ 800,000 ມີພ້ອມສົ່ງໃຫ້ເນາະ. ຕໍ່ໄປຈະເປັນໂຕສີຟ້ານີ້ເນາະ ໂຕນີ້ນະ ໂຕນີ້ກ່ຽວມັນກໍງາມເນາະ ໂຕນີ້ກ່ຽວມັນງາມ. ໂຕນີ້ເຂົາອາລູເຮັດເນາະ ອາລູເຮັດ ແຕ່ມັນງາມເນາະ ສຳລັບໂຕນີ້ເນາະ ງານມັນເຂົາລະອຽດເນາະ ແຕ່ໂຕນີ້ຈະນ້ອຍ ນ້ອຍແລ້ວກໍເບົາແຮງ ໂຕນີ້ນະ. ໂຕນີ້ຈະມີຫ້າແຫວນເລີຍເນາະ ຫ້າແຫວນ. ໂຕນີ້ລາຄາແມ່ນ 850,000 ເດີ ອັນນີ້ນະ 850,000 ເອົາມີພ້ອມສົ່ງໃຫ້ເນາະ. ລູກຄ້າຄົນໃດສົນໃຈເນາະ ຢາກໄດ້ຊຸດຍິງບໍ່ ຢາກໄດ້ລຸ້ນ K2 M4 ກໍຕິດຕໍ່ມາຫາເນາະ. ຊ່ວງນີ້ເຮົາມີເຄື່ອງແຖມໃຫ້ຫຼາຍເນາະ ຊ່ວງນີ້.